ທຸກຄົນ, ຄລິບຕໍ່ໄປນີ້ ຝຣັ່ງເຖິງກັບຍອມຈ່າຍຄ່າເຄື່ອງບິນເພື່ອຈະເດີນທາງມາປະເທດໄທ ເພື່ອຈະຂຶ້ນມາເບິ່ງລົດນະ ເປັນຝີມືຂອງຄົນໄທ. ບອກເລີຍວ່າລົດແບບນີ້ຢູ່ທີ່ເມືອງໄທອາດຈະມີເຍອະ, ແຕ່ວ່າຢູ່ທີ່ເມືອງນອກອາດຈະຍັງບໍ່ມີ. ດັ່ງນັ້ນຈຶ່ງເຮັດໃຫ້ແບບຝຣັ່ງນະທຸກຄົນ ຫຼາຍຄົນ ນັກທ່ອງທ່ຽວ ເຂົາໄດ້ເຫັນກັບຕາແລ້ວ ເຂົາເຖິງກັບອຶ້ງເລີຍທຸກຄົນ, ຢາກຈະໄດ້ກັບໄປທີ່ບ້ານຂອງຕົວເອງສັກຄັນນະທຸກຄົນ. ຄລິບນີ້ກໍເປັນການລົງທຶນຈາກນັກທ່ອງທ່ຽວຕ່າງປະເທດ ຫຼືວ່າຄົນຝຣັ່ງນະທຸກຄົນ, ເຂົາເດີນທາງມາປະເທດໄທ ຍອມຊື້ຕົ໋ວເຄື່ອງບິນມາເພື່ອສິ່ງນີ້ທຸກຄົນ. ດຽວເຮົາຈະໄປເບິ່ງຄລິບກັນທຸກຄົນ. ກ່ອນຈະໄປກໍຂໍກຳລັງໃຈໄດ້ຊ່ວຍກົດຕິດຕາມ ກົດໄລ ກົດແຊ Subscribe ໃຫ້ກັບຊ່ອງຂອງຄົນພິມດ້ວຍນະທຸກຄົນ. ມື້ນີ້ກໍຢູ່ທີ່ເມືອງໄທຫຼາຍວັນແລ້ວນະ, ຢູ່ທີ່ເມືອງໄທກໍອາດຈະມີເລື່ອງຂອງໄພພິບັດນ້ຳຖ້ວມນະ ຢູ່ທີ່ຫາດໃຫຍ່. ບ່າວພິມກໍຂໍເປັນກຳລັງໃຈໃຫ້ພີ່ນ້ອງຊາວໄທທີ່ວ່າປະສົບໄພຢູ່, ກໍຂໍໃຫ້ທຸກຄົນເຂັ້ມແຂງນະ ກ້າວຜ່ານວິກິດນີ້ໄປດ້ວຍກັນທຸກຄົນ, ສູ້ໆເດີທຸກຄົນ. ໄປ ດຽວເຮົາໄປເບິ່ງຄລິບກັນທຸກຄົນ. ເປັນຄລິບຂອງລາຍທຸງຊາດໄທເລີຍທຸກຄົນ ທີ່ຕິດຢູ່ໜ້າລົດ ກໍຄືການຕົບແຕ່ງນະທຸກຄົນ, ລົດບັສແຕ່ງສວຍຂອງຄົນໄທ ຫຼືວ່າຝີມືຂອງພີ່ນ້ອງຊາວໄທນະ ເຮັດໃຫ້ຝຣັ່ງເຖິງກັບຍອມຊື້ຕົ໋ວເຄື່ອງບິນເພື່ອຈະມາດູ ແລະກໍມານັ່ງມາຂີ່. ສວຍຈິງໆນະທຸກຄົນ, ບ່າວພິມກໍບໍ່ຄິດວ່າຈະສວຍຂະໜາດນີ້, ມີທັງລວດລາຍທີ່ວ່າແປກຕານະ, ລວດລາຍແຕ່ລະຄັນທີ່ມີການເພັ້ນເຂົ້າໄປດ້ານຂ້າງ ແລ້ວກໍດ້ານໜ້າຂອງລົດ ຕິດໂດຍອະໄລນະ ໄຟ ແລ້ວກໍລຳໂພງໃຊ່ໄໝທຸກຄົນ? ມີໄຟ ມີລຳໂພງເຍອະແຍະໄປໝົດ, ບ່າວພິມກໍບໍ່ຮູ້ວ່າຄືອະໄລນີ້ທຸກຄົນ. ຄົນແລກກໍຄືສາວຝຣັ່ງທຸກຄົນ, ລົງມາຈາກລົດເລີຍ ເຂົາກໍຂໍໄປຂຶ້ນຖ່າຍຮູບນະ ຢູ່ໃນລົດເມບັສນະທຸກຄົນ, ຍົກໂປ້ໃຫ້ເລີຍ. ມາດູຈຸດນີ້ທຸກຄົນ, ລົງລົດ ຂຶ້ນລົດ ມາເຫັນລົດແບບນີ້ກໍຕ້ອງໄດ້ອຶ້ງຕາຄ້າງກັນກ່ອນນະ ກັບຝຣັ່ງທຸກຄົນ ແລ້ວກໍນັກທ່ອງທ່ຽວຫຼາຍປະເທດກັນເລີຍແຫຼະ ທີ່ວ່າເຂົ້າມາເຫັນທຸກຄົນ. ມັນສວຍຈິງໆນະທຸກຄົນ, ລົດບັສທີ່ວ່າມີການຕົບແຕ່ງແບບນີ້ ແລ້ວກໍເອົາອອກມາໃຊ້ງານໄດ້ຈິງນະ, ຮັບແຂກຮັບຄົນຢູ່ທີ່ເມືອງໄທ, ບໍ່ວ່າຈະເປັນພີ່ນ້ອງຊາວໄທ ແລ້ວກໍນັກທ່ອງທ່ຽວຕ່າງຊາດ. ເປັນລົດບັສສອງຊັ້ນແບບຫຼູຫຼາກັນເລີຍແຫຼະ. ທຳອິດເຮົາ ຄລິບແລກເຮົາເບິ່ງດ້ານນອກກັນກ່ອນທຸກຄົນ, ດຽວກໍສະຫຼັບເຂົ້າໄປດ້ານໃນ, ດຽວຝຣັ່ງຈະຮູ້ສຶກຍັງໄງ. ອັນນີ້ເຖິງຂັ້ນເຂົ້າໄປແນມດູເລີຍທຸກຄົນ, ເຂົ້າໄປສ່ອງດູເລີຍ, ຝຣັ່ງນະ ເຂົາອຶ້ງ. ນີ້ ຈອດປຶບກໍຂໍຖ່າຍຮູບປັບນະ, ເຂົ້າມາດູມາຊົມດ້ານໃນທຸກຄົນ, ຍົກໂປ້ໃຫ້ຕະຫຼອດ ເຫັນບໍ່? ອັນນີ້ກໍຝຣັ່ງອີກຕື່ມທ່ານໜຶ່ງນະ. ເຂົາເຖິງຂັ້ນແບບເບິ່ງແບບງົງໆນະທຸກຄົນ. ນີ້ນັກທ່ອງທ່ຽວຕ່າງຊາດ ມີທັງເອເຊຍ ຢູໂຣບ. ຄັນນີ້ນະທຸກຄົນ ໂຄດເທ່ ສີແບບດຳໆນະທຸກຄົນ. ຢູ່ທີ່ເມືອງໄທກໍອາດຈະມີຫຼາຍ ແລ້ວກໍຈົນຊິນຫູຊິນຕາກັນແລ້ວນະທຸກຄົນ, ແຕ່ວ່າສຳລັບຕ່າງຊາດ ຫຼືຝຣັ່ງ ກໍຄືຕົວຢ່າງບ່າວພິມນີ້ກັນ ກໍບໍ່ຄິດວ່າມັນຈະສວຍງາມຂະໜາດນີ້ທຸກຄົນ, ຫຼູຫຼາ ຫຼູຫຼາສຸດນີ້. ສວຍມາກທຸກຄົນ. ຝຣັ່ງກຸ່ມນີ້ເຂົາກໍນັ່ງກຸ່ມທົວ ລົດທົວຄັນສີຂາວມາທຸກຄົນ, ແລ້ວບັງເອີນມາຈອດຈຸດດຽວກັບລົດບັສແຕ່ງຊິ່ງນະທຸກຄົນ, ເຖິງກັບລີບລົງມາດູເລີຍວ່າລົດອະໄລ ທຳໄມມັນສວຍຂະໜາດນີ້. ຢາກຈະໄດ້ໄປທີ່ບ້ານຢູ່ຝຣັ່ງຂອງຕົວເອງນະ, ຢາກຈະເອົາໄປໄວ້ຝຣັ່ງສັກຄັນທຸກຄົນ. ນີ້ກໍຄົນອິນເດຍທຸກຄົນ, ຕ່າງຊາດເຂົ້າມານັ່ງ, ເຂົາບໍ່ຄິດວ່າລົດບັສໄທຈະມີທີວີທີ່ສາມາດດູ YouTube ເຊື່ອມ YouTube ແລ້ວກະມີຟັງຊັນເຍອະແຍະໃຫ້ຫຼິ້ນເຕັມໄປໝົດເລີຍທຸກຄົນນະ. ຢູ່ດ້ານຫຼັງຂອງເບາະຜູ້ໂດຍສານມີທຸກຈຸດກັນເລີຍ. ແລ້ວກະສາວ ເອີ້ນອະໄລນະ ສາວຢູ່ລົດເມນີ້ທຸກຄົນ ຕ້ອນຮັບດີມາກ, ມີທັງອາຫານ, ດຽວຈະເຫັນອາຫານນີ້ທຸກຄົນນີ້. ລາຄາແບບໂຄດຖືກນະ, ເຂົາບອກວ່າລາຄາໂຄດຖືກທຸກຄົນ. ເດີນທາງຂ້າມໄປຈັງຫວັດນັ້ນຈັງຫວັດນີ້ ລາຄາຫຼັກຮ້ອຍກໍມີນະ, ມີທີ່ຊາດແບັດມືຖືໃຫ້ນີ້, ຄົບຈົບຈິງໆ. ລົດບັສຝີມືຄົນໄທ ຈອດຈຸດໄຫນກໍຕ້ອງຂໍຖ່າຍຮູບກັນແລ້ວທຸກຄົນ. ມາດູຕອນກາງຄືນ, ໂອ້ໂຫ ໄຟແສງສີທີ່ວ່າເປີດກໍແບບໂຄດຈັດເຕັມກັນເລີຍ, ຈັດເຕັມທີ່ສຸດທຸກຄົນ, ຫຼາຍແຮງ. ນີ້ ເໝືອນກັບຜັບກັບບາເລີຍທຸກຄົນ, ເຂົ້າໄປດ້ານໃນ ວ້າວ ແບບນີ້ກໍຄົງຈະ ເຂົາບໍ່ຮູ້ວ່າ ບ່າວພິມບໍ່ຮູ້ວ່າເຂົາໃຫ້ແບບເອົາເຄື່ອງດື່ມຂຶ້ນໄປດື່ມກິນໄດ້ໄໝທຸກຄົນ, ຢູ່ດ້ານບົນແບບນີ້ ສະເພາະຜູ້ໂດຍສານຫັ້ນນະ. ເພາະບັນຍາກາດມັນໄດ້ນະທຸກຄົນ ໄດ້ຊະເຫຼືອເກີນ. ບັນຍາກາດແບບ ຄວາມສຸກນະທຸກຄົນ. ນີ້ມີຈໍທີວີຂະໜາດໃຫຍ່ ເປີດເພງ ຟັງຢູທູບ ຫຼິ້ນຢູທູບໄດ້. ແຕ່ລະຄັນກໍມີການຕົກແຕ່ງຕ່າງກັນອອກໄປເນາະທຸກຄົນ ເພາະວ່າບາງຄັນກໍຕິດຈໍທີວີໄວ້ທີ່ເບາະຜູ້ໂດຍສານທຸກຈຸດທຸກອັນ ແຕ່ນີ້ກໍແບບເປັນຈໍຂະໜາດໃຫຍ່ໃຫ້ດູນຳກັນ. ນີ້ ນ້ອງໆນັກຮຽນກໍເຖິງຂັ້ນຂໍຂຶ້ນໄປແດນນະທຸກຄົນ ຢູ່ໃນລົດບັສແຕ່ງສວຍ ຄັນສີມ່ວງ ສວຍຈິງໆທຸກຄົນ ສວຍມາກ. ອັນນີ້ກໍບໍ່ຮູ້ວ່າເອົາໄປຮັບນັກສຶກສາຫຼືບໍ່ທຸກຄົນ. ມາ ພໍໄດ້ຂັບຢູ່ບົນທ້ອງຖະໜົນ ຜູ້ໃດໄປເຈີກໍຄົງຈະຕ້ອງຫຼຽວຫຼັງນະ ຄົງຈະຕ້ອງຫຼຽວຫຼັງ ເພາະວ່າມັນສວຍຈິງໆທຸກຄົນ. ມີບາງຄລິບກໍມີເຖິງນັກຂ່າວນະທຸກຄົນ ນັກຂ່າວຝຣັ່ງເຂົາເດີນທາງມາທຳຄລິບທຳຂ່າວກ່ຽວກັບລົດບັສໄທ. ດຽວທຸກຄົນກໍຈະໄດ້ເຫັນນະ. ຢ່າກົດຂ້າມທຸກຄົນ ເບິ່ງກັນໄປຍາວໆ ເພາະມີຫຼາຍຄລິບເດັດໆທັງນັ້ນເລີຍ ກັບລົດບັສສວຍໆແບບນີ້ ສອງຊັ້ນ VIP VVIP. ໂອ້ໂຫ ບ່າວພິມວ່າຄົນທີ່ວ່າເມົາລົດຄົງຈະບໍ່ເມົານະທຸກຄົນ ອາດຈະເມົາໄຟແສງສີ ທີ່ວ່າມີການເປີດວິບວັບວິບວັບຢູ່ໃນອັນຫ້ອງຜູ້ໂດຍສານນີ້. ສວຍມາກທຸກຄົນ ບໍ່ຮູ້ວ່າຄັນໜຶ່ງນີ້ລາຄາກີ່ລ້ານ ຜູ້ໃດຮູ້ຄອມເມັນບອກບ່າວພິມແດ່ທຸກຄົນ. ຫຼືວ່າກ່ອນໜ້ານັ້ນລົດບັສທີ່ເຫັນແບບກ່ອນຈະອອກມາແບບສວຍຫຼໍ່ເທ່ແບບນີ້ນີ້ ຫຼູຫຼາແບບນີ້ນີ້ ມັນອາດຈະ ມັນເປັນລົດບັສທີ່ແບບທຳມະດາແມ່ນບໍ່ທຸກຄົນ? ລົດບັສທຳມະດາທີ່ວ່າໃຊ້ຂັບອອກຈາກໂຮງງານຫຍັງທົ່ວໄປນະ. ແຕ່ນີ້ແບບເຂົາມາຕົບແຕ່ງ ຜູ້ໃດມີງົບປະມານກໍອາດຈະແມ່ນຕົບແຕ່ງເອົາຕາມງົບທີ່ຕົວເອງມີນະ ເພື່ອຈະແບບດຶງດູດຄວາມສົນໃຈແດ່ ແລ້ວກະເອົາລູກຄ້າ ເອົາຜູ້ໂດຍສານເຂົ້າມາຫາໄດ້ງ່າຍຂຶ້ນນະ ເພາະວ່າມັນເປັນລົດທີ່ແປກຫູແປກຕາ ແລ້ວກະໜ້ານັ່ງ ເຫັນແລ້ວກະຢາກຂັບຢາກຂີ່ທຸກຄົນ. ໂອ້ໂຫ ແຕ່ລະຄັນເໝືອນກັບຫຸ່ນຍົນເລີຍທຸກຄົນ. ນີ້ ຄລິບນີ້ເລີຍທຸກຄົນ ທີ່ວ່າມີ ໜ້າຈະເປັນນັກຂ່າວບໍ ຫຼືວ່າຄົນດັງເຂົ້າມາທຳຄລິບທຸກຄົນ ຖ່າຍລົດບັສໄທ ເຂົາກໍເຖິງກັບວ້າວເລີຍນະ. ມີສອງຄັນມາຈອດໃຫ້ດູ ແລ້ວກໍເປີດໄຟຄົບ ດ້ານໜ້າ ດ້ານຫຼັງ ດ້ານຂ້າງ ດ້ານບົນ ດ້ານໃນ ອຶ້ງທຶງກັນໄປທຸກຄົນ. ສວຍມາກ ຄລິບນີ້ ມັນບໍ່ໜ້າຈະແມ່ນລົດນະທຸກຄົນ ບ່າວພິມກໍວ່າ ມັນບໍ່ໜ້າຈະແມ່ນລົດ ມັນໜ້າຈະແມ່ນຮ້ານຜັບຮ້ານບາ. ໜ້າຈະມີຫ້ອງຄາຣາໂອເກະຕາມທີ່ດູ ເພາະວ່າຈໍທີວີກໍຄ່ອນຂ້າງຈະໃຫຍ່ກັນເລີຍທຸກຄົນ. ນີ້ ຝຣັ່ງນີ້ກໍເຖິງຂັ້ນເອົາລູກທຸກຄົນຂໍຂຶ້ນມານັ່ງນະທຸກຄົນ ກໍຍົກໂປ້ໃຫ້ເລີຍ ວ່າມັນຢ້ຽມຍອດຈິງໆ. ລົດບັສແຕ່ງສວຍໆ ຝີມືຂອງຄົນໄທ. ນີ້ ຢ້ຽມເຊັດທຸກຄົນ. ໂອ້ ວ້າວ ຊອບມາກ ຢາກຈະໄດ້ກັບບ້ານຂອງຕົວເອງ. ຈອດຈຸດໄໜ ທີ່ວ່າເຂົາເດີນທາງມາເຈີ ກໍຄົງຈະຕ້ອງມາຫຸ້ມມາຫໍ່ທຸກຄົນ ມາລຸມມາຕ້ອມນະ ເພາະວ່າອັນນີ້ກໍເປັນສິ່ງທີ່ແບບເມືອງນອກເຂົາອາດຈະບໍ່ມີນະທຸກຄົນ. ລົດບັສແຕ່ງແບບສະໄຕແບບໄທໆແບບນີ້ ຝີມືຂອງຄົນໄທ ຊ່າງໄທ. ແລ້ວກໍຢ່າລືມທຸກຄົນ ທີ່ບ່າວພິມຖາມໄປວ່າຄັນໜຶ່ງນີ້ແບບເລີ່ມຕົ້ນນີ້ເຫັນສວຍໆນີ້ ໃນລາຄາປະມານກີ່ລ້ານບາດທຸກຄົນ ທີ່ວ່າເຂົາແຕ່ງຈັດເຕັມຄົບທຸກຢ່າງແບບນີ້ນະ ສວຍມາກ. ບ່າວພິມວ່າເມືອງໄທນີ້ມັນດີຫຼາຍຢ່າງນະທຸກຄົນ ເພາະວ່າຄືແບບແຕ່ງລົດຈັ່ງຊີ້ ລົດບັສແຕ່ງສວຍໆ ແບບຈັດເຕັມ ບໍ່ຈັກເຄື່ອງສຽງ ບໍ່ຈັກໄຟແສງສີ ບໍ່ຈັກລາຍເພັ້ນທີ່ວ່າໃສ່ດ້ານຂ້າງ ແບບມັນບໍ່ຜິດກົດໝາຍ ບໍ່ຜິດກົດຈະລາຈອນ ເປັນອິດສະຫຼະແບບ ມັນໜ້າຢູ່ນະທຸກຄົນ. ນີ້ ຕອນກາງວັນທຸກຄົນ ຂັບຍາວໆໃຫ້ດູເລີຍ. ໂອ້ຍ ຄັນສີເຫຼືອງ ເພັ້ນລາຍກາຕູນ ໜ້າຈະເປັນຄວາມຊອບຂອງເຈົ້າຂອງເອງບໍ່ທຸກຄົນ ກາຕູນແບບນີ້ ສວຍງາມມາກ ໂຫດເທ່. ວ້າວ ຄັນເຫຼືອງດຳທຸກຄົນ ມັນຈະເປັນແບບຕ່ຳໆນະ ແຕ່ລະຄັນແບບເໝືອນກັບແບບເຂົາຫຍໍ້ສ່ວນລົງ ຊອກອັບລົງນະ ສວຍມາກທຸກຄົນ. ອັນນີ້ກໍມາເປັນແບບຂະບວນກັນເລີຍ ຫຼູຫຼາໝາເຫົ່າ ຂໍໃຊ້ຄຳນີ້ ເພາະວ່າຫຼູຫຼາຈິງໆທຸກຄົນ. ມາແລ້ວ ວ້າວ ຄັນສີດຳເປີດໄຟລະຍິບລະຍັບ. ຫຼືວ່າລຽກຢ່າງໜຶ່ງເປັນຜັບເຄື່ອນທີ່ ເປັນຜັບເຄື່ອນທີ່ ບໍ່ຮູ້ວ່າໄດ້ຫຼືບໍ່ນະທຸກຄົນ ຜັບເຄື່ອນທີ່ ສວຍມາກທຸກຄົນ. ນີ້ຄົນສຸດທ້າຍທຸກຄົນ ນີ້ກໍເຖິງຂັ້ນຂໍມາຈັບ ມາສຳຜັດ ມາຖ່າຍຮູບນະ ຍົກໂປ້ໃຫ້ເລີຍສອງຄັ້ງ ສວຍຈິງໆ ສວຍມາກ. ອັນນີ້ກໍອາດຈະເປັນຄວາມຄຸ້ນຊິນຢູ່ທີ່ເມືອງໄທແລ້ວທຸກຄົນ ແຕ່ວ່າສຳລັບຕ່າງຊາດ ຫຼືວ່າຝຣັ່ງ ທີ່ວ່າເຂົາຕັ້ງໃຈມາເບິ່ງມາດູ ເພາະວ່າເຂົາກໍອາດຈະຢາກໄດ້ຢາກມີແຫຼະນະທຸກຄົນ. ນີ້ບາງຄົນກໍຂຶ້ນໄປເຖິງນີ້ເລີຍ ຂໍເຈົ້າຂອງລົດຂຶ້ນໄປດູດ້ານໃນນະທຸກຄົນ. ສວຍຈິງໆທຸກຄົນ ລົດບັສແຕ່ງສວຍ ສອງຊັ້ນ VIP ຫຼູໆຫຼາໆຂອງຝີມືຄົນໄທນະ ເຮັດໃຫ້ຕ່າງຊາດເຖິງກັບເຖິງບິນມາດູກັນເລີຍທີດຽວທຸກຄົນ. ຂອບຄຸນຫຼາຍໆທຸກຄົນທີ່ວ່າອຸດສ່າເບິ່ງຄລິບ ແລ້ວກະຄອມເມັນບອກບ່າວພິມນະ ມີຫຍັງໃໝ່ໆ ດຽວບ່າວພິມຈະເອົາມາໃຫ້ດູ. ອັນນີ້ກໍອາດຈະເປັນເລື່ອງເກົ່າສຳລັບພີ່ນ້ອງຊາວໄທ ແຕ່ວ່າບ່າວພິມວ່າມັນເປັນຫຍັງທີ່ວ່າແປກຫູແປກຕາສຳລັບຕ່າງຊາດ ແລ້ວກະຫຼາຍໆຄົນນະ ທີ່ວ່າຍັງບໍ່ເຄີຍມີບໍ່ເຄີຍເຫັນທຸກຄົນ. ຂອບຄຸນຫຼາຍໆຄົນ ມີຫຍັງຄອມເມັນກັນຢູ່ທີ່ຄອມເມັນເດີ ຕິຊົມກັນໄດ້ທຸກຄົນ. ຂອບຄຸນຫຼາຍ ເຈີກັນຄລິບຕໍ່ໄປ.